ເຂົາເອີ້ນວ່າ ທີ່ມັນກໍຈະເປັນຈຸດບ່ອນເຂົາວ່າມີລົດເສຍຫຼັກຫຼາຍຄັນແຮງເນາະພີ່ນ້ອງ. ຄືວ່າເປັນແບບນີ້ເນາະພີ່ນ້ອງ. ພຸ້ນ ລົງທາງພຸ້ນພີ່ນ້ອງເອີຍ ພຸ້ນ ທາງພຸ້ນແຫຼະ. ຢູ່ພຸ້ນມັນກໍຈະມີສວນ ສວນເຂົານະ ປູກເຂົ້າເນາະພີ່ນ້ອງ ປູກເຂົ້າ. ແລ້ວທາງນີ້ມັນກໍຈະມີແບບຮ່ອງນ້ຳເນາະພີ່ນ້ອງ ຮ່ອງນ້ຳໃຫຍ່ ແບບມີຫີນຫຼາຍເນາະພີ່ນ້ອງ. ລົດເຂົາເສຍຫຼັກ ເຂົາກໍຊິລົງທາງນີ້. ກຣາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເດີມບ່າວລາວອີກຄືເກົ່າເດີພີ່ນ້ອງ. ຕອນນີ້ເດີມບ່າວລາວໄດ້ໄປຮອດເຂດບ້ານມົກຄະເນາະພີ່ນ້ອງ. ມັນເປັນບ່ອນທີ່ເຂົາເອີ້ນວ່ານ້ຳອີ່ຫຍັງເກາະ? ນ້ຳແປັກ ນ້ຳແປັກເນາະພີ່ນ້ອງ. ບ້ານມົກຄະ ເມືອງໄຊ ແຂວງອຸດົມໄຊ. ຊຶ່ງບ່ອນນີ້ມັນຈະເປັນບ່ອນ ອັນນາ ເຂົາເລົ່າລືກັນວ່າເປັນ ມີລົດເສຍຫຼັກຫຼາຍເນາະພີ່ນ້ອງ ຫຼາຍຄັນ ແລ້ວກໍມີຄົນເສຍຊີວິດຫຼາຍຄົນເນາະພີ່ນ້ອງ. ເຂດນີ້ເບິ່ງພີ່ນ້ອງ ມີແຕ່ຫີນກ້ອນກໍຄື ແລ້ວບ່ອນນີ້ມັນກໍຈະມີນ້ຳເນາະພີ່ນ້ອງ ມີນ້ຳ ນ້ຳຕົກແບບນີ້ເນາະພີ່ນ້ອງ. ດຽວເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງບ່ອນເຂົາວ່າມີລົດເສຍຫຼັກຫຼາຍ ແລ້ວກໍມີຄົນເສຍຊີວິດຫຼາຍເນາະພີ່ນ້ອງ. ດຽວເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງບ່ອນທີ່ມີລົດເສຍຫຼັກເນາະພີ່ນ້ອງ. ລົດເສຍຫຼັກມັນຈະຢູ່ທາງພຸ້ນເນາະພີ່ນ້ອງ ຢູ່ທາງລຸ່ມພຸ້ນ. ດຽວເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ວ່າມັນເປັນແນວໃດ ວ່າເສັ້ນທາງແບບທາງນີ້ມັນເປັນແນວໃດເນາະພີ່ນ້ອງ. ດຽວເດີມບ່າວລາວຊິຖ່າຍເນາະ. ຮ້ອນວະ ນີ້ອັດສວຍ ນີ້ດອກ ນີ້. ບ່ອນນີ້ເນາະພີ່ນ້ອງ ເດີມບ່າວລາວກໍຍັງບໍ່ເຄີຍຮູ້ ກໍຍັງບໍ່ເຄີຍເຫັນ ຫາກໍເຄີຍຮູ້ ມີພີ່ນ້ອງເພິ່ນໄດ້ເວົ້າວ່າເນາະພີ່ນ້ອງ. ມື້ນີ້ເດີມບ່າວລາວກໍໄດ້ມີໂອກາດມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນ. ບ່ອນນີ້ແຫຼະພີ່ນ້ອງ ບ່ອນທີ່ເຂົາເອີ້ນວ່ານ້ຳແປັກເນາະພີ່ນ້ອງ ນ້ຳແປັກ ເສັ້ນທາງໄປທາງບ້ານມົກຄະ ແລ້ວກໍຖ້ຳຈອມອ່ອງເນາະພີ່ນ້ອງ. ແລ້ວຈຸດນີ້ມັນກໍຈະເປັນຈຸດທີ່ເຂົາເອີ້ນວ່າ ທີ່ມັນກໍຈະເປັນຈຸດບ່ອນເຂົາວ່າມີລົດເສຍຫຼັກຫຼາຍຄັນແຮງເນາະພີ່ນ້ອງ. ເປັນບ່ອນນີ້ເນາະພີ່ນ້ອງ ເສັ້ນທາງມັນກໍຈະມາທາງນັ້ນເລີຍ ເສັ້ນທາງມາທາງນັ້ນ ແລ້ວກໍຂຶ້ນທາງພຸ້ນ. ສ່ວນຫຼາຍລົດທີ່ເສຍຫຼັກມັນກໍຈະເປັນລົດທີ່ຢູ່ທາງເທິງລົງມາທາງນີ້ເນາະພີ່ນ້ອງ ລົງມາແລ້ວມັນກໍຈະລົງໄປເສຍຫຼັກທາງນີ້ເລີຍເນາະພີ່ນ້ອງ. ເບິ່ງພີ່ນ້ອງ ປ້າ ຄືວ່າເປັນແບບນີ້ເນາະພີ່ນ້ອງ. ພຸ້ນ ລົງທາງພຸ້ນພີ່ນ້ອງເອີຍ ພຸ້ນ ທາງພຸ້ນແຫຼະ. ຢູ່ພຸ້ນມັນກໍຈະມີສວນ ສວນເຂົານະ ປູກເຂົ້າເນາະພີ່ນ້ອງ ປູກເຂົ້າ. ແລ້ວທາງນີ້ມັນກໍຈະມີແບບຮ່ອງນ້ຳເນາະພີ່ນ້ອງ ຮ່ອງນ້ຳໃຫຍ່ ແບບມີຫີນຫຼາຍເນາະພີ່ນ້ອງ. ລົດເຂົາເສຍຫຼັກ ເຂົາກໍຊິລົງທາງນີ້ແຫຼະພີ່ນ້ອງເອີຍ. ພຸ້ນ ບາງທີບາງຄັນກໍລົງໄປພຸ້ນ ບ້າ ພີ່ນ້ອງ. ມັນກໍຈະປະມານນີ້ແຫຼະພີ່ນ້ອງ. ເບິ່ງ ອັນນີ້ມັນກໍຈະເປັນເສດຫຼາຍສິ່ງຫຼາຍຢ່າງເນາະພີ່ນ້ອງ. ຈັກວ່າມີທີວີ ມີຫຍັງເຂົາໄປເຮັດເສຍຢູ່ນີ້ພີ່ນ້ອງ. ປ້າ ພີ່ນ້ອງ ຖືວ່າເປັນເສັ້ນທາງແບບອັນຕະລາຍແຮງແຫຼະພີ່ນ້ອງເອີຍ ບ່ອນນີ້ນະ ຖືວ່າເປັນເສັ້ນທາງແບບອັນຕະລາຍແຮງ ຖ້າຜູ້ໃດຂີ່ລົດມາທາງນີ້ກະເຕືອນໃຫ້ເປັນສະຕິແດ່ເດີພໍ່ແມ່ພີ່ນ້ອງ ຂີ່ຊ້າໆ ຂີ່ເບິ່ງທາງ ເພາະວ່າທາງນີ້ມັນກໍຈະເປັນທາງໂຄ້ງຫຼາຍພີ່ນ້ອງ ແລະກໍມີຫີນທັບຫຼາຍ ບາງທີບາງຄົນເຂົາຂີ່ລົດມາເນາະ ກໍມີຫີນຈາກທາງເທິງຫັ້ນລົງມາທັບລົດກໍມີເນາະພີ່ນ້ອງ ມີຫຼາຍສິ່ງທີ່ເຮັດໃຫ້ລົດເຮົາເສຍຫຼັກເນາະພີ່ນ້ອງ ໃນເຂດນີ້ເນາະພີ່ນ້ອງ ປາ ມີແຕ່ຫີນສູງໆຢູ່ເທິງ ຊ່ວງລະດູຝົນມັນກໍມີຫີນລົງຫຼາຍພີ່ນ້ອງ ແຕ່ວ່າເພິ່ນໄດ້ເອົາລົດມາຈົກໝົດແລ້ວເນາະພີ່ນ້ອງ ສ່ວນຫຼາຍມັນກໍຈະເປັນຊ່ວງລະດູຝົນແຫຼະພີ່ນ້ອງ ທີ່ມີຫີນລົງຫຼາຍເນາະພີ່ນ້ອງ ຖ້າຜູ້ໃດໄດ້ຂີ່ລົດນະຊ່ວງລະດູຝົນ ຜູ້ນັ້ນອາດຊິເຄີຍຮູ້ເນາະພີ່ນ້ອງ ແຕ່ວ່າກະຝາກເຕືອນພໍ່ແມ່ພີ່ນ້ອງແດ່ເດີ ເພາະວ່າຖ້າຫາກຜູ້ໃດໄດ້ຂີ່ລົດໄປທາງນີ້ເນາະພີ່ນ້ອງ ກະລະມັດລະວັງແດ່ ເພາະວ່າມັນມີຄວາມສ່ຽງຫຼາຍເນາະພີ່ນ້ອງ ມັນມີແຕ່ຫີນສູງ ມີແຕ່ຫີນໃຫຍ່ເນາະພີ່ນ້ອງ ຢູ່ເທິງພຸ້ນ ເດີມບ່າວລາວກໍຂີ່ລົດມາທາງນີ້ກະຢ້ານເນາະພີ່ນ້ອງ ເພາະວ່າມັນເປັນເສັ້ນທາງແບບອັນຕະລາຍວ່າຊັ້ນຊະພີ່ນ້ອງເອີຍ ເສັ້ນທາງແບບອັນຕະລາຍສຸດ ອັນເລື່ອງຄວາມສ່ຽງມີຫຼາຍພີ່ນ້ອງເອີຍ ຢູ່ທາງນີ້ມັນມີລົດເຂົາເສຍຫຼັກຫຼາຍ ຫຼາຍຄັນແລ້ວພີ່ນ້ອງ ລົດເສຍຫຼັກເປັນຫຼາຍຄັນແລ້ວ ເດີມບ່າວລາວໄດ້ຍິນເຂົາວ່ານະ ມື້ນີ້ເດີມບ່າວລາວກໍໄດ້ໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນ ວ່າມັນເປັນແນວໃດແດ່ ສາເຫດເຂົາເສຍຫຼັກມັນເປັນຍ້ອນຫຍັງເນາະພີ່ນ້ອງ ສາເຫດເຂົາເສຍຫຼັກ ເດີມບ່າວລາວອະທິບາຍວ່າມັນອາດຈະເປັນຍ້ອນຫີນນີ້ແຫຼະພີ່ນ້ອງ ສາເຫດທີ່ເຂົາເສຍຫຼັກມັນອາດຈະເປັນຍ້ອນຫີນນີ້ແຫຼະພີ່ນ້ອງເອີຍ ສ່ວນຫຼາຍນະ ແຕ່ວ່າບາງຄົນກະໄດ້ຍິນຂ່າວເຂົາເວົ້າວ່າມັນອາດຈະເປັນເບກຫຼຸດເນາະພີ່ນ້ອງ ເພາະວ່າທາງນີ້ມັນກໍຈະເປັນທາງແບບຂຶ້ນເນາະພີ່ນ້ອງ ຖ້າຜູ້ໃດຢູ່ທາງເທິງຫັ້ນລົງ ບາງຄົນກະເບກຫຼຸດເນາະພີ່ນ້ອງ ກະເສຍຫຼັກລົງທາງນີ້ ບາງຄົນກະຂີ່ມາໃນຊ່ວງລະດູຝົນເນາະພີ່ນ້ອງ ມັນກະມີຫີນລົງທັບລົດ ແລ້ວກະເຮັດໃຫ້ລົດເສຍຫຼັກລົງທາງນີ້ເນາະພີ່ນ້ອງ ປາ ພີ່ນ້ອງເອີຍ ຄວາມອັນຕະລາຍຂອງເຂດນີ້ເນາະພີ່ນ້ອງ ມັນກໍຈະເປັນປະມານນີ້ ເຂດໃນບ້ານ ບ້ານມົກຄາເນາະພີ່ນ້ອງ ຖ້າຂຶ້ນທາງນັ້ນມັນກໍຈະເປັນບ້ານມົກຄາເນາະພີ່ນ້ອງ ຂຶ້ນໄປທາງນັ້ນມັນກໍຈະເປັນບ້ານມົກຄາ ລົງທາງນີ້ມັນຈະເປັນບ້ານຫຍັງກໍ ບ້ານລ້າງເນາະພີ່ນ້ອງ ທາງນີ້ຈະເປັນບ້ານລ້າງ ຂຶ້ນໄປ ຂຶ້ນໄປ ໄປເຈີເມືອງໄຊເນາະທາງນີ້ ແຕ່ວ່າທາງນີ້ຂຶ້ນໄປເປັນບ້ານມົກຄາ ບ້ານນ້ຳແຫ້ງ ຂຶ້ນໄປມັນຈະພຸ້ນ ຊິເຈີບ້ານຈອມອ່ອງເນາະພີ່ນ້ອງ ມັນກໍຈະມີຖ້ຳຈອມອ່ອງ ຖ້ຳທີ່ເຂົາມັກໄປຫຼິ້ນແຫຼະພີ່ນ້ອງເອີຍ ເບິ່ງ ລົງທາງພຸ້ນມັນກໍຈະເປັນຫ້ວຍເນາະພີ່ນ້ອງ ເປັນແບບຫ້ວຍແບບ ໂອ້ ອັນຕະລາຍເນາະພີ່ນ້ອງ ຂະໜາດເດີມບ່າວລາວໄດ້ຢືນເຫັນກະຍັງ ໂອ້ ຫົວໃຈເຕັ້ນເລີຍພີ່ນ້ອງ ຄວາມຢ້ານເນາະພີ່ນ້ອງ ເຂດທາງນີ້ມັນອັນຕະລາຍແຮງພີ່ນ້ອງ ມີແຕ່ຫີນ ມີແຕ່ໄມ້ເນາະພີ່ນ້ອງ ພຸ້ນ ຢູ່ເທິງກໍມີແຕ່ໄມ້. ເອົາ ພີ່ນ້ອງ ຄລິບຂອງເດີມບ່າວລາວກໍຊິໄດ້ຈົບລົງສ່ຳນີ້ເນາະພີ່ນ້ອງ ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບເດີມບ່າວລາວແດ່ເດີພີ່ນ້ອງເອີຍ. ມື້ໜ້າເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໄດ້ເຫັນວິຖີຊີວິດແບບໃໝ່ໆ ແບບບໍ່ມີຄົນເຫັນເນາະພີ່ນ້ອງ ວ່າມັນເປັນແນວໃດແດ່ ເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນເດີພີ່ນ້ອງ. ສະບາຍດີ.